ສັດຈະມັດສັດຕະວິລິຍະປິຈະ ສັບເພສັດຕາສຸຂີໂຫນຕຸ. ໂດຍ ກາບສະບາຍດີ ສະຫວັດດີເດີພີ່ນ້ອງເບິດສູ່ຜູ້ສູ່ຄົນທີ່ເຂົ້າມາຕິດຕາມຮັບຊົມເນາະ. ໂດຍ ສະບາຍດີ ສະບາຍດີ ຈັກຂັນພີ່ນ້ອງເບິ່ງ. ມື້ນີ້ກໍເປັນມື້ງາມຍາມດີພີ່ນ້ອງເອີຍ. ແມ່ນ ອອກ ວັນສິນ ພັນສາເນາະ ອອກພັນສາ ຄືພາກັນລົງມາທຳບຸນໃສ່ບາດ. ນີ້ຊິໄດເດ້ ນີ້ແຕ່ພາກັນໄປຕຽມເຄື່ອງໃສ່ບາດກ່ອນ. ມາເອົາບຸນນຳກັນເນາະພີ່ນ້ອງເນາະ ກະຄົນກະຫຼາຍໆ. ດຽວນີ້ເຮົາມາວັດປ່າພະທາດອີງຮັງເນາະ ເພາະວ່າມື້ນີ້ກະເປັນມື້ສຸດທ້າຍແລ້ວພີ່ນ້ອງເນາະ. ແມ່ນ ກະອອກພັນສາແລ້ວ ແຕ່ເກົ່າກະມາໃສ່ສອງເທື່ອແລ້ວບໍ່ ເຮົາມາເນາະ. ສອງເທື່ອ ສາມເທື່ອແລ້ວ ມີເຂົ້າປະດັບດິນ ແລ້ວກະເຂົ້າສະຫຼາກເພິ່ນເອີ້ນເນາະ. ແມ່ນ ຢູ່ຝັ່ງລາວເຮົາກະ ໂອ້ ພີ່ນ້ອງ ກະຈັດທຸກປີເນາະ ໃສ່ບາດຫຍັງຕາມປະເພນີ ເປັນປະເພນີ. ອັນນີ້ກະຊື້ດອກໄມ້ ແລ້ວກະມີຂະໜົມນຳ. ອັນນີ້ຊິເປັນແບບວ່າເງິນເພິ່ນມອບໃຫ້ວານນີ້ແຫຼະເນາະ ທາງອ້າຍພາມີເພິ່ນມອບພີ່ນ້ອງ. ເຮົາກະມາທຳບຸນ ເອົາມາຊື້ຂະໜົມມີຫຍັງຫັ້ນແຫຼະເນາະ. ແມ່ນ ເອົາບຸນນຳກັນພີ່ນ້ອງ ໄດ້ຫຼາຍຢ່າງເລີຍໃດ໋ ໄດ້ໄປທ່ຽວບຸນນຳ ໄດ້ໄປທ່ຽວບຸນຊ່ວງເຮືອເນາະພີ່ນ້ອງ ບຸນງານແຂ່ງເຮືອຫັ້ນແຫຼະ. ເຮົາກະມາຊື້ຂະໜົມ ມີຂະໜົມມີນົມເນາະ ຊິໄປຈັດແຕ່ງຢູ່ໃນພຸ້ນແຫຼະພີ່ນ້ອງ. ເຮົາແວ່ຊື້ວານນີ້ ເພາະວ່າຄ່ຳແລ້ວ ບໍ່ໄດ້ອອກໄປຊື້ ກໍເລີຍວ່າຊື້ແລ້ວກໍຊິມາຈັດຢູ່ວັດເນາະ. ໄປ ມາ ບັນຍາກາດກໍ ວັດປ່າພີ່ນ້ອງເອີຍ ກະມີແຕ່ປ່າຮົ່ມເຢັນ. ຫາສາວພູວົງເພິ່ນບໍ່ເຫັນແລ້ວພີ່ນ້ອງ ເພິ່ນກໍຢາກມາວ່າ ມາກັບອ້າຍວັນເພິ່ນຫັ້ນແຫຼະ. ເພິ່ນວ່າເອົາສິ້ນເອົາແພຫຍັງມາໃຫ້ເນາະ ບໍ່ປະວ່າຢູ່ກະຕ່າພຸ້ນແຫຼະ ຍັງບໍ່ເຫັນຢູ່ຕອນນີ້. ຈັກໄປທາງໃດ ເອົາມາໃຫ້ຄົບເລີຍ ທັງສິ້ນທັງແພ. ຄືຊິຍັງໄປຊື້ຂະໜົມບໍ່ ຫຼືຈັ່ງໃດ ງຽບເລີຍ. ຄົນກໍມາຫຼາຍ ແມ່ນ. ມີແຕ່ປ່າຮົ່ມເຢັນພີ່ນ້ອງເອີຍ ງຽບສະຫງົບ. ອິມິນາ ສະກາເລນະ ຕັງ ທຳມັງ ອະພິປູຊະຍາມະ. ສວາກຂາໂຕ ພະຄະວະຕາ ທຳໂມ ທຳມັງ ນະມັດສາມິ. ອິມິນາ ສະກາເລນະ ພຸ້ນ ທາງເອື້ອຍແຫຼມກັບລຸງພາມີເພິ່ນກໍນັ່ງທາງໜ້າພີ່ນ້ອງເອີຍ. ມີແຕ່ບ່າວເກັ່ງກໍຊິຂຶ້ນໄປນັ່ງນຳເພິ່ນພຸ້ນລະ. ພະຄະວະໂຕ ສາວະກະສັງໂຄ ສັງຄັງ ນະມາມິ. ສາທຸ ມາຍັງ ພັນເຕ ວິສຸງ ວິສຸງ. ເຂົ້າມາຮອດໃນແລ້ວພີ່ນ້ອງ ນີ້ ປັດໄຈເງິນຄຳ ເຮົາກໍນັ່ງຖ້າຟັງເພິ່ນເທດເນາະ. ການບໍລິຫານງານວາງແຜນການໃຊ້ຊັບພະຍາກອນຕ່າງໆ ທັງຄົນ ງົບປະມານ ແລະ ເວລາ ໃຫ້ເກີດປະໂຫຍດສູງສຸດ ແລະ ບໍ່ສິ້ນເປືອງ. ມາເປັນຄູ່ເນາະ ຄືການຢູ່ໃກ້ພີ່ນ້ອງ ຈັດປະມານໃນການໃຊ້ ທາງນີ້ຄືດາວ ໃຊ້ງານໃຊ້ເງິນນີ້ແຫຼະ ໃນຄອບຄົວນີ້ນະ ພໍ່ແມ່ ເນາະ ມາທຳບຸນພີ່ນ້ອງ ມື້ນີ້ກໍ ຫາມາໄດ້ໃຊ້ແນວໃດ ສະບາຍເດີພີ່ນ້ອງເດີ. ບໍ່ແມ່ນວ່າຫາມາຫ້າໄດ້ 10 ຄົນກໍຫຼາຍໆ ຫາມາໄດ້ຫ້າສ່ວນ ເຖິງຕ້ອງແບ່ງເປັນ ຄົນກໍຫຼາຍຢູ່ເນາະ ເພາະວ່າ ໜຶ່ງ ເປັນວັດປ່າພີ່ນ້ອງ ໃຊ້ລ້ຽງ ເຮົາກໍຈັດແຕ່ງຮຽບຮ້ອຍແລ້ວ ຊິມີຂະໜົມແລ້ວກໍນົມເນາະ ກັບເຂົ້າ ສອງ ແວ່ຊື້ມາ ເກັບໄວ້ໃນຄາວຈຳເປັນ ມີດອກໄມ້ ສາມ ເອົາໄປຝາກໄວ້ທະນາຄານ ເຕັມຄັນເລີຍ ຫຼືລົງທຶນກໍໄດ້ ແລ້ວແຕ່ເຮົາຈະບໍລິຫານ ຟັງເພິ່ນເທດໜ້ອຍໜຶ່ງເນາະ ດຽວເຮົາກໍໄປໃສ່ບາດແຫຼະ ໄດ້ມາແລ້ວ ໃສ່ບາດຢາດນ້ຳ ເຮັດແນວໃດໃຫ້ມັນເກີດດອກອອກຜົນນະເນາະ ກໍແລ້ວແຕ່ນະ ກໍແລ້ວແຕ່ຫົວໃຜຫົວມັນນະ ຈະໄປບໍລິຫານເອົານີ້ເນາະ. ມີການບໍລິຫານຕົນ ການປະມານຕົນ ວັນສຸກວັນທີ 24 ເຮົາຜ່ານໄປ ຢູ່ໃສນະ? ຢູ່ນີ້ແຫຼະ ເພິ່ນເຮັດບຸນກະຖິນ ຂໍ້ທີຫ້າ ກາລະເມຕາ ຄວາມຮູ້ຈັກການເວລາ ນີ້ກໍສຳຄັນອັນນີ້ຄືກັນເນາະ. ຮູ້ຈັກການເວລາທີ່ເໝາະສົມໃນການລົງມືປະຕິບັດງານຕ່າງໆ ບຸນກະຖິນ ການບໍລິຫານ ການທຳງານ 9 ໂມງເນາະ ໃຫ້ສຳເລັດ ຕ້ອງຮູ້ຈັກຈັງຫວະເວລາທີ່ເໝາະສົມ ບໍ່ເລັ່ງຮີບ ບໍ່ຟ້າວຟັ່ນ ຫຼື ລ່າຊ້າເກີນໄປ ເພື່ອໃຫ້ວຽກງານນັ້ນອອກມາມີປະສິດທິພາບ. ເພິ່ນເຮັດ ເພິ່ນຈັດງານກະຖິນ ບຸນກະຖິນເນາະ ເພິ່ນເອີ້ນເນາະ. ການບໍລິຫານເວລານີ້ສຳຄັນຄືກັນ. ແມ່ນ ເພິ່ນເຮັດບຸນຢູ່ເຮືອນ ໂດຍສະເພາະອົງກອນ ອົງກອນໜຶ່ງ ແມ່ນ ຫຼືວ່າໃນຄອບຄົວກໍຕາມ. ເຮົາກໍມານັ່ງນົບໜ້ອຍໜຶ່ງພີ່ນ້ອງເອີຍ ໂອ້ຍ ຟັງເພິ່ນເທດເນາະ. ຄືບ້ານເຮົານີ້ຈັກແນວໃດກໍບໍ່ເຂົ້າໃຈ ຕ້ອງຕະໜັກຕ້ອງວ່າ ຄືກັນ ເກງອົກເກງໃຈກັນເຊິ່ງກັນແລະກັນ ໂດຍສະເພາະບ້ານໃກ້ເຮືອນຄຽງເປັນຕົ້ນ. ກໍບໍ່ແມ່ນດອກວ່າເຮົາບໍ່ເປີດກໍພົບບ້ານເນາະ ທ່ຽງຄືນ ຕີ 1 ບ່າຍ 1 ບ່າຍ 2 ຢຸດສາ ກໍໄປພັກຜ່ອນຫຼັບນອນກັນ. ອັນນີ້ຕື່ນມາແລ້ວກໍ ໂທ້ ມັນຄືໂຄດແກ່ ເອົາເງິນໄປໃຊ້ໄປຊື້ເຫຼົ້າຊື້ເບຍກິນ ດອກດຽວ. ຄືອາດຕະມາກໍຕົວນີ້ກໍເປັນໜຶ່ງກິນເກີນປະມານ ການທີ່ຫາມາໄດ້ເນາະ. ຄົນນິໄສຄົນລາວເຮົາເປັນອັນນັ້ນ ເຂົ້າໃຈ ກິນເກີນປະມານທີ່ຫາມາໄດ້ ແລ້ວກໍຫາໃໝ່ນີ້ກໍລຳບາກອີກ ບໍ່ຮູ້ຈັກປັນສັນປັນສ່ວນ ສ່ວນໃດເກັບ ສ່ວນໃດເອົາໄປນຳໄປໃຊ້ໃນຊີວິດປະຈຳວັນ ຕ້ອງເຂົ້າໃຈ. ນີ້ຢາກໃຫ້ເປັນຍາດໂຍມເຮົາຕ້ອງເຂົ້າໃຈໃນເລື່ອງນີ້ນຳ ແລ້ວກໍນຳໄປໃຊ້ປະຕິບັດເນາະ ການໃຊ້ສຽງລົບກວນຄົນອື່ນບໍ່ ເຮັດການເກງໃຈຄົນຮອບຂ້າງເປັນຕົ້ນ. ຂໍ້ທີ 7 ຂໍ້ສຸດທ້າຍ ບຸກຄະລັນຍຸຕາ ຄວາມຮູ້ຈັກບຸກຄົນ ຮູ້ຈັກຄວາມແຕກຕ່າງຂອງບຸກຄົນ ແລະ ແຕ່ລະຄົນ ທັງໃນດ້ານອັດທະຍາໄສ, ຄວາມສາມາດ ແລະ ຄຸນນະທຳ. ການບໍລິຫານຄວາມສາມາດປະຕິບັດຕໍ່ບຸກຄົນຕ່າງໆໄດ້ຢ່າງເໝາະສົມ, ຮູ້ຈັກການມອບໝາຍວຽກງານ, ການຍົກຍ້ອງຊົມເຊີຍ ຫຼື ການຕຳໜິຕິຕຽນຢ່າງຖືກວິທີທາງ. ນີ້ກໍຮູ້ຈັກບຸກຄົນ ກໍໝາຍເຖິງວ່າ ຍາດນ້ຳເດີ ອິມິນາ ປຸນຍະກຳເມນະ ອຸປັດຊາຍາ ຄຸນູດາລາ ປິຕາຈາຍາຕາກາປິຍານາມັງ ສຸລິໂຍ ຈັນທິມາ ລາຊາ ກຸນະວັນຕາ ນາລາປິຈາ ພົມມາ ນາລາຈາ ອິນດາ ປາລາຈາ ເທວະຕາ ຍະໂມ ມິຕາ ມະນຸດສາຈາ ມັດສະຕາ ເວລິກາປິຈາ ສັບເພສັດຕາ ສຸຂີໂຫນຕຸ ປຸນຍານິ ປະກະຕານິ ເມ ສຸຂັງຈາ ຕິວິດັງ ສັບເພຕາ ໂຫມະຕັງ ອິມິນາ ປຸນຍະກຳເມນະ ອິມິນາ ອຸດເດສະນະ ຈາ ຂີປະຫັງ ສຸລະເພ ເທວະຕານຸປະທານະ ເສຕານັງ ເອສັນຕານິ ນິບານະໂຕ ນາມະນາສັນຕຸ ສັບພະທາເນວະ ຍັດຖະ ສາທຸ ພະເວ ພະເວ ໂອໂສ ທິຕັງ ສະຕິ ປັນຍາ ສະເວ ໂກ ວິຍະມິນາ ມາລາ ລະພັນຕຸ ໂນ ວິເຍສຸ ເມ ພຸດທາທິພາວະໂຣ ນາໂທ ທຳໂມ ນາໂທ ອາໂຣ ທຳໂມ ນາໂທ ປັດເຈກະພຸດໂທ ຈະ ສັງໂຄ ນາໂທ ຕະໂຣ ມະມະ ເຕໂສ ທຳມານຸພາເວນະ ມາໂຣ ຕຸ ມາ ຕັສສະ ປຸນຍານຸພາເວນະ ມາໂຣກາສະ ລະພັນຕຸ ມາ ທຸກຂະປັດຕາຈານິ ທຸກຂະພະຍາປັດຕາຈານິ ພະຍາໂສກະປັດຕາຈານິ ໂສກາ ໂຫນຕຸ ສັບເພ ສັດຕາຈາ ເມ ສຳປະທັງ ປຸນຍາສຳປະທັງ ສັບເພ ເທວານຸໂມທັນຕຸ. ສາທຸ ອະທິກະຍັງ ມັດເທຍັງ ປຸນຍັງ ສະລະນັງ ກັດ ຕະຍັງ ເກວະລິ ປຸນນັງ ພົມມະ ປະກາເສ ທະ ໂອໂນກາສະ ຣະຕະນັງ ກະໂຣມະ. ນະໂມຕັດສະ ພະຄະວະໂຕ ອະຣະຫະໂຕ ສຳມາສຳພຸດທັດສະ. ນະໂມຕັດສະ ພະຄະວະໂຕ ໂຕ ສຳມາສຳພຸດທັດສະ. ນະໂມຕັດສະ ສາສາ ອິຕິປິໂສ ພະຄະວາ ອະລະຫັງ ສຳມາສຳພຸດໂທ ວິຊຊາຈາລິໂກ ເອຫິປັດ ສິໂກ ເພິ່ນໃສ່ບາດແລ້ວທາງນັ້ນພີ່ນ້ອງ ມີແຕ່ເຮົາຖ້າຄົນບາງເຮົາຈັ່ງໄປໃສ່. ວິນຍູຫິຕິ ສຸປະຕິປັນໂນ ສາວະກະສັງໂຄ ອຸຊຸປະຕິປັນໂນ ພະຄະວະໂຕ ສາວະກະສັງໂຄ ຍາຍະປະຕິປັນໂນ ພະຄະວະໂຕ ສາມີຈິປະຕິປັນໂນ ພະຄະວະໂຕ ສາວະກະສັງໂຄ ຍະທິດັງ ຈັດຕາລິ ປຸລິສາຍຸການິ ອັດຖະ ປຸລິສະປຸກຄະລາ ເອສະ ພະຄະວະໂຕ. ມາບາດນີ້ພີ່ນ້ອງ ມາໃສ່ບາດ ໂອ້ ນ້ອງລາຕີກັບໄປກ່ອນລະ. ຢືນເປັນແຖວ. ນ້ອງລາຕີຢູ່ໃນ. ກ່ອນສອງເທື່ອ ເຮຍສອງເທື່ອ. ໂອ້ ນ້ອງລາຕີກຳລັງໃສ່ມາ ເພິ່ນບອກວ່າມາລັດຖ່າຍທາງໜ້າໃຫ້ແດ່ ຖ່າຍໄວ້ເປັນທີ່ລະລຶກ. ດົນໆຈັ່ງໄດ້ມາທຳບຸນເທື່ອໜຶ່ງ. ລຽນແຖວເປັນສອງແຖວພີ່ນ້ອງເອີຍ ເພື່ອຄວາມເປັນລະບຽບ. ຄົນກະຖືວ່າຫຼາຍພໍສົມຄວນເນາະ ເພາະວ່າແຖວນີ້ແບບວ່າວັດຫຼາຍພີ່ນ້ອງ ເພິ່ນກະຊິແຍກກັນໃສ່ ແລ້ວກະມີວັດໃຫຍ່ແດ່ ອັນທາດອີງຮັງ. ຄົນສ່ວນຫຼາຍກະຊິໄປພຸ້ນ ແຕ່ວ່າມັນຊິນານແລ້ວ ເພາະວ່າຄົນຫຼາຍ ບ່າວເກັ່ງກັບນ້ອງລາຕີກະເລີຍມາໃສ່ຢູ່ນີ້. ແລ້ວລະບໍ່? ແລ້ວ ແລ້ວ ຄ່ອຍໄປໃສ່ບາດນີ້. ພີ່ນ້ອງ ໂອ້ ລຸງກະພຸ້ນກຳລັງໃສ່ມາ ເພິ່ນກຳລັງມາໃສ່ ຄົນຫຼາຍເຕີບເດ້ພີ່ນ້ອງ. ໄປຕໍ່ຢູ່ໂຊນໝູ່ພຸ້ນລະບາດນີ້. ໂອເຄ ຖອຍຫຼັງເລີຍ ໃຫ້ເພິ່ນໄປໃສ່ກ່ອນພີ່ນ້ອງເອີຍ. ໂອ້ ນ້ຳຝົນກະມາເນາະ. ສະບາຍດີ ຊິເມືອແລ້ວບໍ່? ມາໃສ່ບາດພີ່ນ້ອງເອີຍ. ຕິດຕໍ່ ແລ້ວແລ້ວ. ສະບາຍດີເດີ. ສະບາຍດີ. ຍ່າງໆຢູ່ສິ້ນຫຼຸດ ຕິດຕໍ່ ຄັກເນາະ. ຂ້ອຍຍ່າງໆຢູ່ສິ້ນຫຼຸດແລ້ວນີ້ວ່າ ຂ້ອຍເຫັນທັນ ວ່າຈະເລີຍຫົວຕົວເອງຢູ່ ແຕ່ງໂຕເນາະ ແມ່ກັບລູກນີ້ ໃສ່ກັບນຸ່ງໄດ້ເນາະ ພໍດີຄັກ. ຕ້ອງເປັນ ນັ້ນເຮັດເປັນແບບວ່າກະໂປງເລີຍ. ກະໂອເຄເລີຍ ແຕ່ຂ້ອຍໃຫ້ມັນບໍ່ໄດ້ ມັນນ້ອຍໂພດໄດ໋ຫວາ. ສິ້ນ ແຕ່ກີ້ຂ້ອຍນຸ່ງພໍດີແຫຼະ ບໍ່ ແຕ່ດຽວນີ້ບໍ່ໄດ້ແລ້ວ ຈ່ອຍໂພດເດ້ ຈ່ອຍໂພດ. ມັນໜັກເລີຍ ລົງຫຼາຍເລີຍເດ້. ໄປແລ້ວ ໂອເຄ ສະບາຍດີເດີ ໂດຍ ວ່າ ແມ່ພາມີເພິ່ນກໍໃສ່ບາດ. ໄອ້ເກັ່ງຢູ່ສົ້ນພຸ້ນພີ່ນ້ອງເອີຍ ຍັງບໍ່ທັນໃສ່. ໃສ່ບາດອອກພັນສາເດີ. ເບິດແລ້ວເນາະ ຂ້າງໃນກະ ເພິ່ນກະຊິມີຜູ້ເກັບຂະໜົມໄວ້ຕ່າງຫາກເນາະພີ່ນ້ອງ. ໄດ້ໃສ່ແລ້ວ ວັນນີ້ຍັງບໍ່? ເພິ່ນກັບແລ້ວຫຼະກະ. ຜູ້ຄົນກໍເບິດແລ້ວພີ່ນ້ອງ ບັດນີ້ເພິ່ນອອກມາໃສ່ບາດເບິດແລ້ວ. ແລ້ວແລ້ວບໍ່? ແລ້ວແລ້ວເນາະ. ຂະໜົມຄືຊິຫຼາຍຍັງຢູ່. ແມ່ນ ເຫຼືອພີ່ນ້ອງເອີຍ. ເອົາມາໃສ່ບາດສຸດທ້າຍ ໃສ່ບັກຫຼາຍໆໜຶ່ງ. ເບິດເລີຍ. ເອົາໄວ້ໃສ່ ເອົາເຈ້ຈ່ອຍໄດ້. ແມ່ຈ່ອຍກໍມາເນາະ. ສະບາຍດີເດີ. ເພິ່ນກໍມາທຳບຸນພີ່ນ້ອງເອີຍ ມື້ນີ້ ພໍ້ກັນໄດ້ມື້ນີ້ ພໍ້ກັນ. ມາຜູ້ດຽວບໍ່? ພົບກັນຢູ່ບໍ່ບັງເອີນເນາະ. ແມ່ນ ເພິ່ນກໍມາຜູ້ດຽວເນາະ. ຫຼານໄປໃສ? ໄປໂຮງຮຽນບໍ່ເຈົ້າ? ດົນໆເທື່ອເນາະ. ບໍ່ໄດ້ເຫັນກັນແຕ່ເຫິງນະ. ດົນໆເທື່ອພີ່ນ້ອງເພິ່ນກໍມາທຳບຸນ. ໄກເຕີບເນາະ. ເກືອບອອດເດ້ ເກືອບອອດເດ້. ແມ່ນ ໃສ່ອອກເນາະ. ຍົກໃສ່ຫົວເດີ ແລ້ວເດີ. ອອກພັນສາແລ້ວ ບັດນີ້ກໍຄາວດຽວນີ້ເນາະ. ໄວແຮງ. ອອກພັນສາແລ້ວບັດນີ້ ໄປໄດ້ ເຮົາຊິຕາມທາງເພິ່ນ. ແລ້ວເລີຍບໍ່? 25 ນະ. ໂອເຄ ເລີຍເນາະ. ຮຽບຮ້ອຍພີ່ນ້ອງ ເພິ່ນກໍໃສ່ແລ້ວແລ້ວເນາະ ຂ້າງຫຼັງກະ. ເພິ່ນບໍ່? ເອີ ເບິດເລີຍ. ແມ່ນ ໃສ່ເບິດເລີຍ. ໄປ ແລ້ວແລ້ວເນາະ. ຖ່າຍທາງນັ້ນເລີຍ. ເຮົາເອົາເຄື່ອງເຮົາມາເບິດແລ້ວບໍ່ວະ? ເຄື່ອງເຮົາເອົາມາເບິດແລ້ວເດ້. ແມ່ນ ທາງນີ້ເພິ່ນປູສາດ ແລ້ວແລ້ວເດ້. ເພິ່ນກໍໃສ່ຢູ່ພີ່ນ້ອງ ທາງເພິ່ນຍັງບໍ່ທັນແລ້ວກັນເນາະ ເຮົາໃສ່ແລ້ວແຫຼະ. ວັດປ່າເດີ ມາບຸນນຳກັນພີ່ນ້ອງ. ຫຼາຍໆເພິ່ນກໍເມືອແຫຼະ ເພິ່ນກໍມາທຳບຸນເນາະ ດົນໆມີເທື່ອ. ເຮົາກໍບໍ່ຈຳກັດວ່າຊິມີໜ້ອຍຫຼືມີຫຼາຍຫັ້ນນະ ເຮັດບຸນໄດ້ພີ່ນ້ອງ. ແມ່ນ ປຽບໃສ່ວ່າເຮົາບໍ່ມີແຮງຫັ້ນນະ ມີແຕ່ເຂົ້າເນາະ ກະໄດ້ບຸນແລ້ວ. ແມ່ນ ກະບໍ່ເຖິງຂັ້ນວ່າເຮົາບໍ່ມີແລ້ວກະບໍ່ໃສ່ ມັນກະບໍ່ແມ່ນເນາະ ເພາະວ່າ ມັນຢູ່ທີ່ວ່າ ດ້ວຍຄວາມເຕັມໃຈ. ໃສ່ຖ້າທີ່ເຮົາມີຫຍັງກໍໃສ່ ເກົ່າມາກໍໃສ່ ພີ່ນ້ອງ ຢູ່ເຕົາຖ່ານກໍໃສ່ເນາະ ກະບໍ່ໄດ້ມີຫຍັງ ມີແຕ່ຂະໜົມເຂົ້າຕົ້ມເຮັດເອງ ແຕ່ເກົ່າກະເຂົ້າຕົ້ມ ແມ່ນ ເຂົ້າຕົ້ມໝາກກ້ວຍຫັ້ນນະພີ່ນ້ອງ ເຮັດເອງ ບໍ່ໄດ້ຫາຫຍັງຍາກ. ມີນີ້ດອກ ທຳບຸນ. ຄືເວົ້າເລື່ອງເງິນເລື່ອງຄຳນີ້ກະ ຖ້າບໍ່ມີເພິ່ນກະບໍ່ຈຳເປັນທີ່ຕ້ອງໃສ່ດອກ. ແມ່ນ ຄືອັນນີ້ເຮົາມີກະເຮົາກະໃສ່ເນາະ. ແມ່ນ ເພາະວ່າຍຸກມັນທັນ ແມ່ນ ສະໄໝແລ້ວ. ອີຫຍັງກະຊິອັນຈະເລີນຂຶ້ນເນາະ ວ່າແລ້ວກະ ຕ້ອງການຄ່ານ້ຳມັນລົດ ຄ່າຫຍັງ ຄືກັນເພິ່ນມາ ແມ່ນແຫຼະ ມາເຮັດນະ. ເປັນຈັດພິທີເຮົານີ້. ແມ່ນໆ. ຄັນຄືຕາມແຕ່ກີ້ເພິ່ນກໍບໍ່ເອົາດອກເງິນນະ. ແມ່ນແຫຼະ ມັນກໍແບບວ່າມັນເປັນກິເລດຕັນຫາເພິ່ນວ່າ. ກໍຄືມາຍຸກສະໄໝນີ້ມັນທັນສະໄໝ ມັນກໍ ທັນສະໄໝຂຶ້ນເນາະ. ແມ່ນ ເພິ່ນກໍເສຍນ້ຳມັນລົດ ຄ່າຫຍັງຫັ້ນແຫຼະ ກໍໃຫ້ເພິ່ນ. ຄ່າ ກໍບໍ່ໄດ້ແມ່ນ ໂດຍ ວ່າແນວອື່ນເນາະ. ງຽບເລີຍພີ່ນ້ອງເອີຍ ຄົນບັດນີ້ກໍແລ້ວແຫຼະ ງຽບເລີຍ. ສ່ຳໃດເຮົາກໍໃສ່ສ່ຳນັ້ນ. ໂດຍພີ່ນ້ອງ ມີແຕ່ວ່າເຮົາກໍຊິພາກັນກັບແລ້ວບັດນີ້ເນາະ ແລ້ວແຫຼະ. ແລ້ວ. ມີແຕ່ວ່າເອົາບຸນນຳກັນພີ່ນ້ອງ ມື້ນີ້ກໍເນາະ. ມີແຕ່ວ່າຈັ່ງໃດກໍຊິເມືອແລ້ວ ສວຍແຫຼະ ເພິ່ນກໍເມືອແລ້ວພຸ້ນ ງຽບໄປແລ້ວ ຄົນກໍພີ່ນ້ອງເອີຍ ໃສ່ບາດ ເພິ່ນກໍພາເມືອວຽກ. ແມ່ນ ສ່ວນຫຼາຍຢູ່ໃນເມືອງເພິ່ນຊິເຮັດວຽກ. ໂດຍ ມີແຕ່ວ່າຄລິບນີ້ກໍຂໍລາໄປກ່ອນເດີພີ່ນ້ອງເດີ ຖ້າພົບພໍ້ຄລິບໜ້າເນາະ. ໂດຍ ຄລິບນີ້ລາໄປກ່ອນເດີ ຂໍກ່າວຄຳວ່າສະບາຍດີ. ສະບາຍດີເດີ.